ອາປົງກັບປ້າຍົງຊິໄປຕັກນ້ຳຢູ່ລຸ່ມນີ້ແລ້ວເນາະ. ຂຶ້ນມາ ປາດ ຄືຊິເມື່ອຍຄັກແລ້ວບັດນີ້. ເປະເນາະ. ຂໍຕົວນັ້ນເນາະ. ອໍ ນ້ອງປ້າຍົງຍິ້ມດີໃຈແລ້ວບັດນີ້. ອໍ ໄປເບິ່ງດິນ ປົງໄປຕອນເນາະ. ຈັກ 20 ແມັດບໍ່? ຈາກນີ້ມານີ້ 20 ແມັດ 20 ແມັດ. ທາງນີ້ເດ້? ທາງນີ້ແທ້ບໍ່ຮູ້ ບໍ່ຮູ້ເນາະ. ກໍຢ່າແຫຼະ. ຢ່າໄປ ຮອດບ່ອນ ບ່ອນທີ່ສຸດຂອບເຂດ. ພໍ່ນ້ອງປ້າຍົງລັກມາຟັງກ່ອນ. ຢ້ານດີກວ່າ. ດຽວເດີ ໃຫ້ລາວຍົກໄວ້ໃຫ້ມັນຊື່ໆກ່ອນ. ເຊັນຢູ່ບ່ອນໃດ? ເຊັນຢູ່ບ່ອນໃດ? ຢູ່ອັນກ້ອງພໍ່ນະ. ອໍ ນີ້ເນາະ. ໃສ່ຊື່ກໍໄດ້ເນາະ ບໍ່ຖ້າເຊັນເນາະ. ເຈົ້າ ເຈົ້າ. ອາປົງເມື່ອຍເນາະ ອາປົງເມື່ອຍເນາະ. ບໍ່ຖ້ານັບກໍໄດ້ ນັບແລ້ວແຫຼະ 3 ລ້ານເນາະ. ໂອເຄ ຂອບໃຈ. ອ້າວ ສະບາຍດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍເນາະ. ຕອນນີ້ບ່າວນຶກຢູ່ບ້ານກິວແຄມ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອເນາະ. ສຳລັບມື້ນີ້ແມ່ນບ່າວນຶກຊິມາເບິ່ງເຂົາເຈົ້າເນາະ ຜູ້ໃຫຍ່ບ້ານເພິ່ນມາແທກດິນໃຫ້ນ້ອງປ້າຍົງເນາະ ຫຼືວ່າວັດແທກທີ່ດິນຫັ້ນນະ. ຊິປຸກເຮືອນໃຫ້ນ້ອງປ້າຍົງຫັ້ນນະ. ພຸ້ນ ຢູ່ເທິງພູນພີ່ນ້ອງເນາະ ຢູ່ໄກຈາກນ້ຳອີກ. ປາດເທີ ພຸ້ນ ເພິ່ນກຳລັງ ໜ້າຈະກຳລັງແທກຢູ່ຫັ້ນພີ່ນ້ອງເນາະ. ບໍ່ຮູ້ວ່າເຮົາຊິທັນໄດ້ຖ່າຍຕອນເພິ່ນແທກບໍ່ເນາະ. ບ່າວນຶກຈອດລົດໄວ້ລຸ່ມນີ້ ຝາກລົດໄວ້ເຮືອນອັນເພິ່ນນີ້ ແລ້ວບ່າວນຶກກັບສາວລີຍ່າງຂຶ້ນມາ. ສະບາຍດີສາວລີເດີ. ມາແຕ່ເຊົ້າພີ່ນ້ອງ ມື້ນີ້ເນາະ ມາແຕ່ 7 ໂມງ 8 ໂມງມາຮອດນີ້. ມີທາງຂຶ້ນໄປນີ້ບໍ່? ນີ້ ມີທາງລົດຂຶ້ນໄປນີ້. ບ້ານກິວແຄມພີ່ນ້ອງເນາະ ກວ້າງແຮງ ກວ້າງຍາວ. ເມື່ອກີ້ມາທາງນີ້ກໍໄດ້ນະ ແຕ່ວ່າບ່າວນຶກກັບສາວລີໄປທາງນັ້ນ ໂຄ້ງຂະໜາດ. ໂອ້ ແມ່ນບໍ່? ນີ້ ບ່າວນຶກກັບສາວລີກຳລັງຂຶ້ນໄປເນາະ. ຍັງບໍ່ຮອດອັນບ່ອນດິນນ້ອງປ້າຍົງ ແຕ່ເມື່ອຍກ່ອນແລ້ວ. ມັນໄປທາງນີ້ບໍ່ລີ? ມັນກໍຕິ ໄປທາງນີ້ເນາະ. ນີ້ກໍແມ່ນໄປທາງນີ້ພີ່ນ້ອງເນາະ. ນີ້ ມີ ຈະມີອັນຄອງລົດຊິງພີ່ນ້ອງເນາະ. ບໍ່ ຄ່ອຍໆ ຄ່ອຍໆ. ສະໝໍ ມັນສຸກກໍໄດ້ເນາະ. ສຸກແມ່ ສາວລີ ສຸກໝວກໄໝ? ໄມ່. ໂອ້ຍ ໃສ່ຖົງໄໝ? ຮ້ອນຢູ່ພີ່ ໜາວຢູ່ພີ່ນ້ອງເນາະ. ນີ້ ໂອ້ ທາງລົດຊິງຂຶ້ນນີ້ ຊັນຂະໜາດເລີຍພີ່ນ້ອງເນາະ. ເຫັນບໍ່? ມາຫານ້ອງປ້າຍົງ ອັນນີ້ຕ້ອງຂຶ້ນໄດ້. ນີ້ ລ້ຽວມາພີ້ກໍເປັນບ້ານກິວແຄມ. ປາດ ປ້າຍົງ ຈະເອົານ້ຳຂຶ້ນໄປໄດ້ຈັ່ງໃດເນາະ? ແຕ່ກໍຈຳເປັນພີ່ນ້ອງເອີຍເນາະ ບໍ່ມີດິນຢູ່ແລ້ວ. ຄັນບໍ່ຢູ່ແບບນີ້ກໍບໍ່ມີດິນເປັນຂອງຕົວເອງຫັ້ນນະ. ຢູ່ບ່ອນພຽງເພິ່ນກໍເອົາເບິດແລ້ວ. ຄ່າດິນແມ່ນ 3 ລ້ານກີບພີ່ນ້ອງເນາະ ຕາມທີ່ໄດ້ຕົກລົງກັນ 3 ລ້ານກີບ ຫຼືວ່າ 5,000 ບາດພີ່ນ້ອງ. ຄືທີ່ນີ້ຫວາ? ຍັງວ່າ ໂອ້ ອາກາດງາມເລີຍ. ນີ້ໆໆ ພຸ້ນ ເພິ່ນກຳລັງແທກຢູ່ ເພິ່ນ. ເອີຍ ເມື່ອຍ. ໂອ້ ບໍ່ໄດ້ເອົານ້ຳມາເດ້. ປາດ ມັນຈະເປັນເນີນເຂົາພີ່ນ້ອງເນາະ ຈັ່ງຊີ້ພີ່ນ້ອງ. ໂອ້ຍ ດິນຊັນກວ່າຄອງໜອງໄມ້ຊ້ຳ. ສະບາຍດີ. ໂອ້ ວ້າ ຢູ່ໃສ? ນີ້ບໍ່? ປາດໂທ້ ເອົ້າ ຜູ້ໃດຖາກຢູ່ຫັ້ນນະ? ແມ່ນ້ອງປາຍົງບໍ່? ດຽວໄປຫານ້ອງປາຍົງໜຶ່ງກ່ອນ. ປ້າ ພີ່ນ້ອງເນາະ ບໍ່ຂຸດນີ້ຢູ່ບໍ່ໄດ້ລະ. ນີ້ກໍຄືອັນໄມ້ແມັດພີ່ນ້ອງ ໄຟແທັກເນາະ. ອຶບ ປ້າ ຢູ່ໃກ້ຈາກແມ່ນ້ຳ ຢູ່ໃກ້ນ້ຳອີກພີ່ນ້ອງເນາະ. ໂອ້ ໃສ ນ້ອງປາຍົງຢູ່ໃສ? ຫວາ ໂອ້ຍ ສະບາຍດີໝົດທຸກຄົນ. ນາຍບ້ານບໍ່ມາບໍ່? ມີແຕ່ຫ້ອງນາຍບ້ານເດີ. ໂອ້ຍ ສະບາຍດີເພາະ ສະບາຍດີ. ໂອ້ຍ ສະບາຍດີໝົດທຸກຄົນ ສະບາຍດີ ຜູ້ບ່າວນີ້. ອັນນີ້ກໍນາຍບ້ານບໍ່? ບໍ່ ຜູ້ນີ້ເຂົາ ສະບາຍດີເດີ. ຜູ້ນີ້ລູກຊາຍແມ່ເຖົ້າຜູ້ໜຶ່ງ. ຮະ ໂດຍ ຜູ້ແມ່ເຖົ້າເປັນລອຍຫຼັງແມ່ເຖົ້າ. ປາຍົງ ສະບາຍດີ. ສະບາຍດີ. ໃສ່ ເອົາ ຢູ່ໃສຂອງເຮົານະ? ດິນເຮົາ ເອົານີ້ໄດ້ ມັນໃຜວ່າເອົາຕໍ່ອີກນີ້ ເອົາຕໍ່ອີກນີ້ ທີ່ນີ້ຫວາ? ຮະ ໄກຈາກນ້ຳເລີຍເນາະ. ປາດ ລົງໄປຕັກນ້ຳ ນ້ຳແດ່ ບໍ່ມີໄຟແລ້ວ ຕໍ່ໄຟໄກ. ນ້ຳກໍຢູ່ໄກ ໄຟກໍຢູ່ໄກ ພີ່ນ້ອງເນາະ. ໂອ້ໂທ້ ປາດໂທ້ ຄັນເຮັດທາງລົດມາທາງໃດນະ? ໄກຊັ້ນ ແລ້ວມັນມາປາກທາງຢູ່ໃສ? ທາງຂຶ້ນມາ ຂຶ້ນມາທາງນີ້ບໍ່? ແລ້ວມັນເສັ້ນທາງຂອງບ້ານເຂົາເຈົ້າ ເຂົາເຈົ້າວ່າ ຕັດ ມີທາງຕັດ. ໃສ່ເກາະ ບໍ່ແທກແລ້ວເຫຼືອບໍ່ນີ້? ຍັງ. ລອງເບິ່ງຢູ່ຫັ້ນບໍ່? ໂດຍ ສະບາຍດີອ້າຍ. ໂດຍ ສະບາຍດີ. ອ້າຍຊື່ຫຍັງເກາະ? ອ້າຍຊື່ຫຍັງເກາະ? ຊື່ໜູ. ຊື່ໜູ ອ້າຍໜູເນາະ. ຫ້ອງໃນບ້ານມີຈັກຄົນເນາະ? ມີແຕ່ອ້າຍຜູ້ດຽວບໍ່? ມີແຕ່ອ້າຍໜູຜູ້ດຽວ? ມີມານີ້ຜູ້ດຽວ. ຍັງບໍ່ທັນໄດ້ແທກເທື່ອເນາະ ມີແຕ່ເລາະກວດເບິ່ງກ່ອນເນາະ. ແບ່ງນະ. ໂດຍ ໂດຍ ອັນນີ້ມັນ ແທກໄດ້ແລ້ວ ແທກແບ່ງໄປເລີຍ. ໂດຍ ໂດຍ ເທົ່າໃດຄູນເທົ່າໃດ? ເພາະວ່າ 20 ຄູນ 20 ນະ. ແລ້ວອັນນີ້ແມ່ນເຂົາເຊົ່າເນາະ ເຮັດອັນໝາກເດືອຍແມ່ນບໍ່? ປູກໝາກເດືອຍ ເປັນດິນບ້ານເນາະ ເພິ່ນມາເຊົ່າຊື່ເນາະ. ໂອ້ ໄກຈາກນ້ຳບໍ່ເນາະ? ໄກເຕີບເດ້. ໄກໄຟໄກນ້ຳອີກ. ຕ້ອງໄດ້ອັນນ່າ ໂດຍ ທົດລອງເຈາະນ້ຳເບິ່ງ ມັນຊິມີນ້ຳບໍ່ ນັ້ນແຫຼະ. ເຈາະຢູ່ນີ້ນະ. ໂອ້ ໂອ້ ເລິກ ເລິກຂະໜາດໃດ ຄັນເຈາະຢູ່ນີ້ ຄັນເຈາະຢູ່ລຸ່ມກໍໄຄແດ່ເນາະ ຕໍ່ສາຍມາ ສຽບໄຟມານະ. ໄປນ້ຳຢູ່ລຸ່ມມາແທນບໍ່ຮ້ອນແລ້ວ. ເຈາະຢູ່ຝັ່ງນີ້ ຝັ່ງນີ້ ຕື້ນ ເຈາະຝັ່ງນີ້ກໍໄດ້. ຝັ່ງນີ້ກໍຄັນມັນບໍ່ເນາະ ຄັນເຮົາມີງົບຫັ້ນນະ. ເທີໆໆ ພີ່ນ້ອງເນາະ ບ້ານກິວແຄມເນາະ ບ້ານກິວແຄມກໍກວ້າງຍາວອຽດລຽດແຮງພີ່ນ້ອງເນາະ. ເປັນທາງລົດ ທາງໄປບ້ານປົງຫວ່າງ. ອັນເຂົາເຮັດຫຍັງພຸ້ນນະ? ເຂົາຕາກມັນບໍ່? ຕາກມັນ ຕາກມັນຕົ້ນພີ່ນ້ອງ. ນີ້ ພຸ້ນນະ ປີນີ້ລາຄາມັນຕົ້ນກໍດີຢູ່ເດ້ ປີນີ້ຄືວ່າ ພັນປາຍ ພັນປາຍພຸ້ນເດ້. ມັນຕົ້ນແຫ້ງມັນ 3000 ເນາະ. ແມ່ນ ນີ້ໆໆ. ເພິ່ນເນາະ ຫ້ອງໃນບ້ານເພິ່ນກຳລັງແທກຂອງເຂົາເຈົ້າຢູ່. ແຕ່ຂອງດິນຂອງນ້ອງປາຍົງແມ່ນຢູ່ທາງນີ້ ແມ່ນບໍ່ປາຍົງ? ດິນນ້ອງຢູ່ທາງນີ້ແມ່ນບໍ່? ປ່ຽນກັນອົມ. ອາໂປ້ງ ເອີຍ ຕ້ອງອົມກ່ອນເນາະ. ເອີ ດິນນ້ອງປາຍົງຮອດໃສ? ຫືມ? ນ້ອງປາຍົງເອົາບ່ອນນີ້ແມ່ນບໍ່? ບໍ່ ບ່ອນນີ້. ເພາະມັນ ແຕ່ໃສຮອດໃສ? ບໍ່ຮູ້ ກໍຍັງບໍ່ໄດ້ແທກ. ແຕ່ວ່າເຮົາໝາຍໄວ້ຢູ່ບ່ອນນີ້ແຫຼະເນາະ ຈຸດນີ້ແມ່ນບໍ່? ແມ່ນ. ເອີ ນີ້ພີ່ນ້ອງເນາະ. ໂອ້ ຊັນຂະໜາດ ລິງຂະໜາດພີ່ນ້ອງເນາະ. ນີ້ ເນີນເຂົາເນາະ. ເບິ່ງຄວາມມັນຢູ່ສູງພີ່ນ້ອງ ເບິ່ງອັນເຮືອນເຂົາເຈົ້າຢູ່ລຸ່ມນີ້ພີ່ນ້ອງເນາະ ຢູ່ໃຕ້ນີ້ ໂຄດນັ້ນເລີຍນະ ຄືເຮົາຢູ່ສະຫວັນຕອນນີ້ນະ ຄວາມມັນຊັນ ເຫັນບໍ່? ບ່າວນຶກກັບສາວລີເມື່ອກີ້ຝາກລົດຈັກໄວ້ນີ້ພີ່ນ້ອງເນາະ ເຮືອນນຳ ເຮືອນລຸງນີ້ເນາະ. ນີ້ ປາດ ເທີ ອາປົງກັບປາຍົງຊິໄປຕັກນ້ຳຢູ່ລຸ່ມນີ້ແລ້ວເນາະ ຂຶ້ນມາ ປາດ ຄືຊິເມື່ອຍຄັກລະບັດນີ້. ເອີ ບໍ່ແມ່ນຢູ່ນີ້ອີກໃດ ຢູ່ພຸ້ນໃດເນາະ. ແມ່ນ. ຍ່າງໄປບ່ອນນ້ຳສ້າງຢູ່ທາງລົດພຸ້ນພີ່ນ້ອງເນາະ ທາງລົດບ່ອນໃກ້ໆພຸ້ນພີ່ນ້ອງເນາະ. ເຂດນີ້ນີ້ແຫຼະ. ເອີ ເກືອບ 1000 ແມັດພຸ້ນໃດພີ່ນ້ອງ ເກືອບ 1 ກິໂລແມັດພຸ້ນນະ ຄວາມໄກນະ ຄັນໄປເອົານ້ຳນະ ຕັກນ້ຳມານະ 1 ກິໂລແມັດພຸ້ນແຫຼະ. ເອີ ຄັນມີງົບກໍໄຄແດ່ ເຈາະນ້ຳບາດານພີ່ນ້ອງເນາະ. ເຈາະນ້ຳບາດານກໍໂຄດແພງພີ່ນ້ອງ 20,000 ກວ່າພຸ້ນພີ່ນ້ອງ 20,000 ກວ່າບາດ ເກືອບ 30,000. ນີ້ເພິ່ນກຳລັງແທກ ກຳລັງປັກຫຼັກຢູ່ນີ້ເນາະ. ປາຍົງ ຫືມ? ປ້າ ທາງໄປໂຮງຮຽນກໍໄກເລີຍເນາະ ຍ່າງໄປພຸ້ນເນາະ ໄກກວ່າ ທາງນີ້ໄກກວ່າບໍ່ ຫຼືວ່າຢູ່ເຮືອນເກົ່າໄກ? ຢູ່ນີ້ໄກກວ່າ ຢູ່ນີ້ໄກກວ່າເນາະ. ໂດຍ. ເອົາ ລາກເຄັ່ງໄມ້ແມັດໄປແລ້ວເນາະ ໃສ່ແມັດ. ໂອ້ ເຮົາຢູ່ເຄິ່ງກາງ ເຮົາຢູ່ເຄິ່ງກາງນີ້ ຄ່ອນຂ້າງລຳບາກ. ເພິ່ນກຳລັງແທກ ປາຍົງ. ຫືມ? ດີໃຈເດ້ ບໍ່ດີໃຈເດ້ເນາະ ຢູ່ໃກ້ນ້ຳ. ດີໃຈ ດີໃຈແຮງ ຢູ່ໃກ້ນ້ຳ. ໂດຍ ໄດ້ດິນຢູ່ແລ້ວ ໄດ້ດິນເປັນຂອງຕົວເອງແລ້ວບັດນີ້ເນາະ. ແມ່ນ. ດີໃຈເດ້ ບໍ່ດີໃຈນີ້ ອ້າຍວ່າເນາະ ຍ້ອນມັນຢູ່ໃກ້ນ້ຳ ແລ້ວກໍໃກ້ໄຟຟ້າອີກ. ດີໃຈເດ້ ບໍ່ດີໃຈເດ້. ຂຶ້ນມາກໍໄດ້ ແຕ່ກະໂອເຄແລ້ວ ດີໃຈເນາະ. ດີກວ່າບໍ່ມີດິນ ດີກວ່າບໍ່ມີທີ່ດິນຢູ່ເນາະ. ເອີ ໝາກກ້ວຍກິນນຳ. ຮະ? ມີໝາກກ້ວຍກິນນຳ. ເອີ ໝາກກ້ວຍເພິ່ນກໍປູກໃຫ້ແລ້ວເນາະ ຕອນທີ່ອັນຍັງບໍ່ມີໃຜແທກດິນເທື່ອ ເຂົາກໍເຊົ່າດິນບ້ານນີ້ເຮັດສວນໝາກເດືອຍ ມັນຕົ້ນພີ່ນ້ອງເນາະ. ອາດຈະເປັນໄຮ່ພີ່ນ້ອງ ໄຮ່ໝາກເດືອຍ ໝາກເດືອຍເຂົາເຈົ້າເຊົ່າດິນບ້ານເນາະ ດິນລວມນີ້. ອໍ ນ້ອງປາຍົງຍິ້ມດີໃຈແລ້ວບັດນີ້. ອໍ ໄປເບິ່ງດິນ ປົງໄປຕອນເນາະ ໄປ ໄປເບິ່ງດິນ. ໂດຍ. ເອົ້າ ດິນຂອງເຮົາຢູ່ທາງນີ້ບໍ່? ເອີ ຢູ່ທາງນີ້ແລ້ວ ທາງນີ້ເຮົາ ຂອງເຂົາ ຂອງເຂົາແລ້ວ. ເອີ ໂດຍ ຄັນເຮົາໄດ້ທາງຂ້າງກໍໃຄແດ່ ຢູ່ແຄມປ່າ. ໄດ້ປູກຜັກ. ເມື່ອກີ້ເພາະວ່າຢູ່ທາງນີ້ແລ້ວ ປາຍົງວ່າ ໂອ້ ບໍ່ຢາກຢູ່ທາງນັ້ນແລ້ວ ມາທາງນີ້ ບໍ່ຢາກຢູ່ທາງນັ້ນເລີຍ. ແມ່ນ ຢູ່ທາງນີ້ເນາະ. ເອີ ນີ້ ເອົ້າ ຂຸດອີ່ຫຍັງອີກນີ້ນະ? ເອີ ແດດນີ້ ແດດຢູ່ນີ້ ມາທາງນີ້ບໍ່? ເອີ ແດດຢູ່ຫັ້ນ. ໂອ້ ຢູ່ຫຼັກເມື່ອກີ້ນະ. ອໍ. ແທກ ເອົ້າ ລາວແທກແລ້ວວ່າຊັ້ນນະ ແທກແລ້ວນະ ປັກຫຼັກນ້ອຍແລ້ວໄວ້ແລ້ວຕິ. 20 ແມັດ 20 ແມັດບໍ່? ຈາກນີ້ມານີ້ 20 ແມັດ 20 ແມັດ ທາງນີ້ເດ້ ທາງນີ້ແທ້ບໍ່ຮູ້ ບໍ່ຮູ້ເນາະ ກໍຢ່າແຫຼະ ຢ່າໄປ ມັນຮອດບ່ອນ ບ່ອນທີ່ສຸດຂອບເຂດ ມັນສັ່ນເນາະ ສັ່ນເຮັດຫຍັງບໍ່ໄດ້ແລ້ວ ມີແຕ່ປຸກມັນຕົ້ນເອົາເນາະ ປຸກມັນບໍ່ ຫຼືວ່າຢາກ ປຸກຜັກ ປຸກໝາກໄມ້ ນີ້ພີ່ນ້ອງເນາະ ຈາກນີ້ເນາະ ຊາຍແດນເນາະ ໄປນີ້ 20 ແມັດພີ່ນ້ອງເນາະ 20 ແມັດ ແຕ່ທາງນີ້ແທ້ບໍ່ຮູ້ວ່າຈັກແມັດພີ່ນ້ອງເນາະ ປະຈຳເຮືອນເຂົາເຈົ້າພຸ້ນແຫຼະ. ແມ່ບ້ານເພິ່ນວ່າແທກທາງນີ້ນີ້ ກະບໍ່ຮູ້ວ່າ 50 ແມັດພຸ້ນຕິ 50 ຫຼືວ່າ 20 ຄູນ 50 ນີ້ບໍ່ເນາະ ທາງຍາວນີ້ພີ່ນ້ອງເນາະ. ຖ້າດຸດນີ້ມັນກໍໜ້າຈະໂອເຄຢູ່ພີ່ນ້ອງ ຟອດມາດຸດ ໄຖຟອດມາດຸດ. ໂອ້ ຮອດຢູ່ 50 ແມັດຕິ. ແມ່ພັນເນາະ ໂຍຕານະ 40 ແມັດ 40 ປາຍແມັດພີ່ນ້ອງ 40 ກວ່າແມັດນີ້ແຫຼະ ທາງຍາວພີ່ນ້ອງເນາະ 20 ຄູນ 40 ນີ້ແຫຼະ ກໍເບິ່ງຕົວຈິງຈັກໜ້ອຍພີ່ນ້ອງເນາະ ເພິ່ນກຳລັງແທກ ກຳລັງຈົດໃສ່ປຶ້ມພີ່ນ້ອງເນາະ. ຄັນຢູ່ເຈົ້າຢູ່. ພໍ່ນ້ອງປະຍົງລັກມາຟັງກ່ອນ. ປຶບ ຕອນນີ້ເອົາຫຼັກໄມ້ກ່ອນເນາະ ມີເງິນຊື້ອັນຫຼັກປູນ. ບໍ່ເປັນຫຍັງ ຟັງໄວ້ນັ້ນຊື່ໆດອກ ເຂົາບໍ່ນັ້ນຕິ. ເຮັດຮົ້ວເດີປາຍົງ ນີ້ໄປຕັດໄມ້ຢູ່ພຸ້ນ ໄປເຮັດຮົ້ວ ລຳຮົ້ວນະ ເຮັດຮົ້ວ ຍັງບໍ່ເຂົ້າໃຈຮົ້ວເດີ ລ້ອມຮົ້ວ ລ້ອມຮົ້ວ ອ້ອມເຮືອນ ອ້ອມບ້ານ ຮູ້ບໍ່? ຕັດໄມ້ມາເຮັດລ້ອມຮົ້ວນີ້ນະ. ໂອເຄ understand ນີ້ອ້າຍບອກອ້າຍນ້ອງໄປຕັດໄມ້ບົງ ໄມ້ຊາງ ໄມ້ໄຜ່ຢູ່ພຸ້ນ ມາເຮັດລ້ອມຮົ້ວນີ້ນະ ແລ້ວກໍລ້ຽງໄກ່ ບໍ່ໃຫ້ເພິ່ນ ຮະ ຮະ ແຕ່ນີ້ໄປຫາອັນກົກໄມ້ຫັ້ນເດີ. ອໍ ກົກໄມ້ໃຫຍ່ຫັ້ນບໍ່? ກົກໄມ້ຕົວນີ້ອະ. ໂອ້ ໄກເນາະ. ເອົ້າ ມັນງຽງໄປທາງນີ້ບໍ່? ງຽງ ງຽງໄປພຸ້ນເນາະ ເຈີດໄປພຸ້ນພີ່ນ້ອງເນາະ. ບໍ່ ມັນບໍ່ຊື່ນີ້ນະ ມັນງຽງໄປພຸ້ນນະ ຈັ່ງໃດພໍແທກຢູ່ພຸ້ນກໍງຽງໄປພຸ້ນ. ໂອ້ ຖືວ່າຍາວພີ່ນ້ອງເນາະ. ຈັກແມັດນະ? ເບິ່ງກ່ອນນະ. 30 ບໍ່ນີ້? ຢ້ານດີກວ່າ. ດຽວໆ ເບິ່ງໃຫ້ລາວຍົກໄວ້ໃຫ້ມັນຊື່ໆກ່ອນ. ດຽວໄປຕັ້ງໄປລະ ໄປບຸປະເລົາມາເນາະ ເບິ່ງດອກຫຍ້າຕິດເບິດ. 40 40 20 ຄູນ 40 ເນາະ. ອັນນີ້ມາເບິ່ງແຕ່ມາດິນ. ຮະ? ຕໍ່ລະ ເປົາຈະເປັນໄໝ ເປົາຈະ ເປົາ 43 43 ແມັດ ກໍ 30 ເຊັນ 30 ເຊັນ 30 ເຊັນເນາະ. 40 40 ກັບ 3 ເຊັນເນາະ. ນີ້ລົງຍາວນີ້ແມ່ນ 40 ແມັດກັບ 3 ເຊັນພີ່ນ້ອງເນາະ. ລົງກວ້າງນີ້ແມ່ນ 20 ແມັດຖ້ວນເລີຍເນາະ. ເບິ່ງມອບເງິນຈຳນວນ 300,000 ໃຫ້ທຸກຄົນ. ຮະ? ໂອເຄ ແລ້ວນ້ອງແມ່ເອົາເງິນມາແດ່ ບໍ່ໄດ້ເອົາມາ. ອັນນີ້ຍັງບໍ່ທັນໄດ້ກົດມາໝົດເທື່ອເດ້. ເອົາແລ້ວເງິນເຮົາກໍຈະຕັ້ງໃຫ້ເຂົາລົງທຶນ ຄືວ່າໃຫ້ຄ່າແທ້ທັງ 300,000. ດຽວໃຫ້ເຂົາຈົດ ເຮັດບົດບັນທຶກຢູ່ນີ້ແຫຼະບໍ່? ໂອ້ ນີ້ບົດບັນທຶກຂອງເຮົາເຈົ້າ ໃຫ້ຕາຍນະ ນີ້ບົດບັນທຶກຂອງເຮົາ ບ້ານໂອ້ເນາະ ວ່າເນາະນະ ເຮັດຢູ່ນີ້ບໍ່? ແມ່ນ ໂດຍ. ອັນນີ້ຄືວ່າແທັກແລ້ວເບິດແລ້ວເນາະ ແມ່ນບໍ່? ທັງສາມຕອນແມ່ນບໍ່? ຮະ? ທາງນີ້ຮອດໃສ? ທາງນີ້ຮອດໃສປະໂຍງ? ອັນນີ້ຝັ່ງຫຼັກແລ້ວບໍ່? ທາງນີ້ໄດ້ຮອດໃສ? ນີ້ບ່ອນຝັ່ງຫຼັກເຖິງນີ້ເດ້ ກໍລົງໄປລຸ່ມນີ້. ລົງໄປ ເບິ່ງນັ້ນເດ້ ຝັ່ງຫຼັກແລ້ວບໍ່? ທາງນັ້ນນະ ຝັ່ງຫຼັກແລ້ວບໍ່? ໃນບ້ານຝັ່ງ ເດ້ ເຈົ້າ 40 ປາຍຕິ. ຮະ? ອັນນີ້ 44 ກັບ 30 ເຊັນ. 44 ກັບ 30. 40 ແມັດ 40 ແມັດກັບ 30 ເຊັນ 30 ເຊັນເນາະ. ທາງນີ້ແມ່ນ 50 ແມັດຖ້ວນເລີຍ. ໂດຍ ແລ້ວກໍທາງນັ້ນກໍ 20 ແມັດ. ໂດຍ ໂດຍ 20 ແມັດ. ໂດຍ ເຮົາຈະເຮັດບົດບັນທຶກຢູ່ນີ້ເລີຍບໍ່? ເພາະ ເບິ່ງລາວເຮັດ ໂດຍ ລາວຈະເຮັດບົດບັນທຶກ ຫຼືວ່າລາວຊິເຮັດໃຫ້ ໂດຍ 20 ຄູນ ນີ້ຈ້ະ 20 ຄູນ ເບິ່ງນີ້ນີ້ 44 ກັບ 30 ເຊັນ ເບິ່ງນີ້ ເບິ່ງນັ້ນເດ້ 50. ທາງໃດອ່ະ 19 ຖ້າເປັນນ້ອງ 19 5 4 40 20 ຄູນ 20 ຄູນ 40 ເຫລອ? 40 ປາຍ 40 ປາຍໜ້ອຍໜຶ່ງນະ. ເບິ່ງຕາມ ເບິ່ງທິດເໜືອນີ້ ເຈົ້າໃສ່ເປັນທິດແດ່ ທິດເໜືອນີ້ມັນ ທາງນີ້ ທິດທາງນີ້ອັນ 20 ຄູນນີ້ ທິດທາງ ທິດທາງນີ້ 20 ແມັດ ທິດໃຕ້ນີ້ 50 ທິດຕາເວັນອອກນີ້ 20. ເອົາຂ້າງນີ້ກ່ອນ ຂ້າງໜູຍ່າເນາະ. ຂ້າງໜູຍ່າມັນທິດໃຕ້ຫັ້ນນະ ທິດໃຕ້ ໃສ່ທິດໃຕ້ ຂ້າງໜູຍ່າ ເປັນຈັ່ງ 50 ເຊັນ 50 ແມັດ. ຕິດຊຽງເງິນ ໃສ່ທິດຕາເວັນອອກເລີຍນະ ຕອນນັ້ນ ຫ້າຄົນເລີຍ ງ່າຍ 20 ແມັດ. ອັນນີ້ມັນຍັງບໍ່ມີເຈົ້າເດ້. ດຽວເຮົາຈະພົບປະຍົງ ເອົາອັນຄ່ານ້ຳຈິດນ້ຳໃຈ ຄ່າເຂົ້າແທກຫວາ 300,000 ບໍ່? ຄ່າທຳນຽມຈັ່ງແມ່ນຈັ່ງນີ້ທຸກໆຄັ້ງ. ຄ່າເຂົ້າແທກນີ້ 300,000. ໂດຍ ເອົາມອບໃຫ້ຜູ້ໃດນະ? ມອບໃຫ້ລຸງບໍ່? ໂດຍ ສະບາຍດີເດີ ສະບາຍດີ. ຜູ້ໃຫຍ່ເພິ່ນເບິ່ງຢູ່. Bán là hai lên đó, nó hai chia năng nấy về, ao ít ton thế nấy, chờ chị nó ao ít ton thế, chứ phải nấy, ao lần nó nè. ອັນນີ້ແມ່ນ ຮະ? ເປັນພະຍານເນາະ ພະຍານ. ຂ້ອຍກໍເຊັນບໍ່? ເປັນຜູ້ເຊັນ ເປັນຜູ້ຊ່ວຍເຫຼືອ. ໂອ້ ເຈົ້າຂອງດິນຄືກັນ. ແມ່ນ ເຈົ້າຂອງດິນຄືກັນເນາະ. ເຈົ້າຂອງດິນ ເຈົ້າຂອງດິນ ຂອງດິນໃຊ່ເລີຍ ເຈົ້າຂອງດິນຄືກັນ. ເຊັນຢູ່ບ່ອນໃດ? ເຊັນຢູ່ບ່ອນໃດ? ເຊັນຢູ່ອັນກອງພໍ່ນະ. ອໍ ນີ້ເນາະ. ໃສ່ຊື່ກໍໄດ້ເນາະ ບໍ່ຖ້າເຊັນເນາະ. ເຈົ້າ ເຈົ້າ. ນຶກ ນຶກເນາະ. ໂດຍ ຊື່ນຶກ ໂດຍ. ອັນນີ້ແມ່ນເງິນຫຍັງກໍພໍ່ວ່າເມື່ອກີ້ນະ? ເງິນຄ່າທຳນຽມບ້ານຫັ້ນແຫຼະ ຄ່າທຳນຽມໃຫ້ອັນນ່າ ສອງຄົນນັ້ນ. ບໍ່ແມ່ນຄ່າແທກ ກໍແມ່ນຄ່ານ້ຳຈິດນ້ຳໃຈ ຄ່າວັດແທກເນາະ. ແທກບ້ານ. ໂດຍ ອ່ະ ມອບໃຫ້ອ້າຍເລີຍເນາະ. ອ້າຍຊື່ຫຍັງເກາະ? ເຢທໍ ເຢທໍ ອ້າຍເຢທໍເນາະ. ອ່ະ ກັບລຸງນີ້ບໍ່? ໂດຍ ໄຂ່ຍ່າງ ໂດຍ ມອບໃຫ້ເພິ່ນແລ້ວເນາະ. ຕອນນີ້ຄືຍັງຄ່າດິນເນາະ. ຄ່າດິນແມ່ນເທົ່າໃດ 3 ລ້ານບໍ່? ແມ່ນບ້ານມອບໃຫ້ປຸກສ້າງ. ແລ້ວອັນ ໃຫ້ອາເປ້ລ້ານເນາະ. ໄມ່ອາມາເຈ້ໃນບ້ານເລີຍ ເຊົາລີຈ້າ. ເອົານຳນຸ້ຍມາເຈ້ເປ້ລ້ານເນາະ ມາເຈ້ ເຈ້ວ່າມັນໃນບ້ານຖ່າຍດ້ວຍ ຫຼືຈະໄປຫຼື ບໍ່ກໍເຊັນພະຍານນະ ອີຕຸ ເບິ່ງ ຖ່າຍມົວໆ ອັນໃຫ້ເພິ່ນເບິ່ງເນາະ. ຫຼືຢາ ຫຼືສາລີ ຫຼື ສາລີເນາະ. ໂອເຄ ດຽວອັນລູກຖ່າຍເບິ່ງ ນ້ອງຖ່າຍເບິ່ງ ນີ້ເນາະ ອັນນີ້ແມ່ນຂອງເຮົາເນາະ. ນີ້ ຂອງເຮົານີ້ ອັນດຽວ ຍັງເຊັນບໍ່ແລ້ວເທື່ອ ຍັງເຊັນບໍ່ແລ້ວເທື່ອເນາະ ນີ້ເນາະ. ດຽວ ເຫັນວ່າແຈ້ງດີບໍ່ເນາະ ຂອງເຮົານີ້ເນາະ ບົດບັນທຶກອັນນີ້ເນາະ. ແລ້ວອັນຄ່າດິນນີ້ເຮົາຕ້ອງມອບຕອນໃດ? ນາຍບ້ານ ນາຍບ້ານ ຕ້ອງມອບຕອນໃດ? ມື້ນີ້ເລີຍບໍ່? ມື້ນີ້ບໍ່ທັນເທື່ອ. ໃບຕາດິນແມ່ນເພິ່ນຊິເຮັດໃຫ້ແມ່ນບໍ່? ໃບຕາດິນແມ່ນເພິ່ນຊິເຮັດໃຫ້. ເອົ້າ ມື້ວານນີ້ພໍ່ປາຍົງວ່າຊິເຮັດໃຫ້ ເອົາຫຍັງກໍ ເອົາຄ່າດິນໃຫ້ມັນແລ້ວມື້ນີ້ບໍ່ແມ່ນ? ແລ້ວມື້ນີ້ ແຕ່ວ່າເຮົາ ນາຍບ້ານບໍ່ຢູ່ທີ່ ນາຍບ້ານບໍ່ຢູ່ນະ. ອໍ ບໍ່ຢູ່ຈັກຄົນເລີຍ. ເອົານະ ຮອງນາຍບ້ານເດ້ ຮອງນາຍບ້ານກໍເລີຍຊິຖາມເພິ່ນ ຫຼືວ່າເຮົາມອບໃຫ້ຮອງນາຍບ້ານກໍໄດ້ ແລ້ວບັດນັ້ນນະ ຄ່ອຍເຊັນໄດ້ບໍ່? ເນາະ ໃຫ້ມັນແລ້ວຫັ້ນນະ. ໄປປະຊຸມ ອັນນັ້ນເຂົາປະຊຸມເນາະ ອັນນັ້ນເປັນຫົວໜ້າເພິ່ນເນາະ. ຜູ້ໃຫຍ່ບ້ານຜູ້ທີໜຶ່ງ ຜູ້ທີສອງເນາະ. ມື້ວານນີ້ບ່າວນຶກກໍໄດ້ໃຫ້ຄ່ານ້ຳຈິດນ້ຳໃຈເພິ່ນເນາະ. ຜູ້ລະ 300,000 ມື້ວານນີ້ພີ່ນ້ອງເນາະ. ມື້ນີ້ກໍ ມື້ນີ້ກໍເອົາໃຫ້ຄ່າເພິ່ນມາວັດທີ່ດິນພີ່ນ້ອງເນາະ ຜູ້ລະ ສອງຄົນແມ່ນບໍ່? ຜູ້ລະ 150,000 ເນາະ. ສອງຄົນ ໄປຫານາຍບ້ານ ໄປຫານາຍບ້ານໃຫຍ່ເລີຍ ນາຍບ້ານໃຫຍ່ຍັງຢູ່. ນາຍບ້ານໃຫຍ່ ກໍຫານາຍບ້ານໃຫຍ່ຫັ້ນແຫຼະ. ລາວຢູ່ ລາວຢູ່ ກໍເຮົາໄປເຊັນໄປເຮັດອັນອີ່ຫຍັງໃຫ້ມັນ ໄປຫານາຍບ້ານໃຫຍ່ເລີຍ. ເອີຍ ໝູ່ເຫັນໃນບ້ານຫຼອກ ໄດ້ເນາະ ມັນແລ້ວ ເຂົ້າໄປຫາໃນບ້ານໃຫຍ່ພຸ້ນເລີຍ. ໂດຍ ໄປໝູ່ກະເຕີມແກ ໄປ ເຮົາໄປ ເຮົາ ເອົາແທກໝົດແລ້ວ ແລ້ວໝົດແລ້ວເນາະ ທັງສາມແປງເນາະ ຫຼືວ່າສາມຕອນ ພີ່ນ້ອງເນາະ. ຜູ້ອື່ນຢາກໝົດແລ້ວ. ເຈົ້ານີ້ ອັນ ຂອງເຂົານະ ໄປ ໂດຍ ໂດຍ ໂດຍ. ອາໂປ້ເກືອບພໍແລ້ວ ອາໂປ້ ສະບາຍແທ້ອາໂປ້. ອາໂປ້ເມື່ອຍເນາະ ອາໂປ້ເມື່ອຍເນາະ. ໂອ້ຍ ພໍເມື່ອຍແລ້ວກໍໃຫ້ບ່າວນຶກເຈຍອີກ. ຮະ ບໍ່ໄດ້ແຫຼະ ໄປຮອດເຮືອນພຸ້ນເລີຍ. ໄອ້ນຶກເຈຍຄືພໍ່ເຈຍບໍ່? ເນາະ ບໍ່ຄື ຄືຢູ່. ນັ້ນລະບໍ່ ເມື່ອຍ ນັ້ນລະບໍ່ ບໍ່ເມື່ອຍລະຕິ. ເອົາລົງ. ໂອເຄພີ່ນ້ອງເນາະ ຕອນນີ້ບ່າວນຶກກໍຢູ່ກັບອັນຜູ້ໃຫຍ່ບ້ານຜູ້ທີໜຶ່ງເນາະ. ສະບາຍດີອ້າຍ. ໂດຍ ສະບາຍດີເນາະ. ກະເພິ່ນຜູ້ແທກອັນຍັງບໍ່ມາເທື່ອເນາະ. ເພິ່ນກຳລັງແທກອັນດິນຂອງຜູ້ອື່ນຢູ່ເນາະ ແຕ່ຂອງອັນນ້ອງປາຍົງນີ້ແຫຼະ ແລ້ວແລ້ວເນາະ. ມີແຕ່ເຮົາຈະມອບໃຫ້ ມອບເງິນຈຳນວນ 3 ລ້ານເນາະ ຄັບ ນາຍບ້ານຜູ້ທີໜຶ່ງ ແລະ ຫຼັງຈາກນັ້ນແລ້ວກະນາຍບ້ານເພິ່ນກະຊິເຮັດໃບ ເຮັດ ມອບສິດໃຫ້ພໍ່ປາຍົງຕາມຫຼັງເນາະ. ມອບໃຫ້ເລີຍເນາະ. ມອບໃຫ້ເພິ່ນ. ບໍ່ທັນນັບກໍໄດ້ ນັບແລ້ວແຫຼະ 3 ລ້ານເນາະ. ໂອເຄ ຂອບໃຈ. ລອງນັບອີກດູວ່າມັນຮອດບໍ່ ບາງທີບໍ່ຮອດ. ຄັນມັນເຫຼືອກໍເອົາກໍໄດ້. ບົດບັນທຶກແມ່ນຍັງຢູ່ນຳຜູ້ແທກເນາະ. ແມ່ນລະບໍ່ 3 ລ້ານ. ໂດຍ ຂອບໃຈເດີນາຍບ້ານເດີ. ໂດຍ ຂອບໃຈ. ໂດຍ. ເອົາ ດຽວເດີ ນາຍບ້ານຊື່ຫຍັງກໍຍັງບໍ່ຮູ້ຊື່. ທອງຈັນ. ອ້າຍທອງຈັນ. ໂດຍ ຂອບໃຈເດີ ດຽວນີ້ນະ. ໂອເຄ ຂອບໃຈເດີອ້າຍບຸນຈັນເດີ. ໂດຍ ໄປ ເຮົາໄປເຮືອນບັດນີ້ ແມ່ນບໍ່? ຕອນນີ້ເຮົາກໍມາຮອດເຮືອນແລ້ວ ເຮືອນນ້ອງອາປົງແລ້ວເນາະ. ພໍ່ແມ່ນ້ອງປາຍົງກຳລັງຍ່າງມາເນາະ ເຮົາຂີ່ລົດມໍໄຊມາກ່ອນພີ່ນ້ອງເນາະ. ມາກັບອາປົງ ຄັນອາປົງບໍ່ມານຳນີ້ ເຮົາກໍບໍ່ໄດ້ເຂົ້າເຮືອນເທື່ອເນາະ. ກະສຳເລັດໄປແລ້ວພີ່ນ້ອງເນາະ. ວັດແທກທີ່ດິນຂອງນ້ອງປາຍົງເນາະ. ເມື່ອກີ້ນີ້ກະບ່າວນຶກກໍໄດ້ມອບເງິນຈຳນວນ 5,000 ບາດ ຫຼືວ່າ 3 ລ້ານກີບເນາະ. ກໍເປັນ ກໍຄ່າດິນແຫຼະພີ່ນ້ອງເນາະ ໃຫ້ອັນຜູ້ໃຫຍ່ບ້ານຜູ້ທີໜຶ່ງພີ່ນ້ອງເນາະ ອ້າຍບຸນຈັນເພິ່ນເນາະ. ແລ້ວນັ້ນເຂົາຈຶ່ງຄ່ອຍເຮັດໃບມອບສິດ ຫຼືວ່າເປັນ ໃບຕາດິນຫັ້ນນະ ມອບໃຫ້ນ້ອງປາຍົງ ຫຼືວ່າມອບໃຫ້ພໍ່ນ້ອງປາຍົງຕາມຫຼັງພີ່ນ້ອງເນາະ. ເມື່ອກີ້ອັນບົດບັນທຶກເພິ່ນກໍເຮັດຢູ່ບ່ອນທີ່ແທກດິນແລ້ວເນາະ. ຕໍ່ໄປກໍມີແຕ່ກຽມໃຫ້ນ້ອງອາປົງໄປຂຸດດິນ ໄປຂຸດດິນເນາະ ມັນຊັນພີ່ນ້ອງ ເຮັດຈັ່ງຊີ້ຢູ່ ຕ້ອງໄດ້ຂຸດກ່ອນເນາະ. ກະຜູ້ໃຫຍ່ເພິ່ນເນາະ ອ້າຍປີຊາເພິ່ນເນາະ ຜູ້ໃຫຍ່ໃຈບຸນເພິ່ນຢູ່ທາງຝັ່ງໄທ ກໍໃຫ້ບ່າວນຶກຖາມຄ່າລົດໄຖເນາະ ປັບໜ້າດິນຫັ້ນນະ ໃຫ້ມັນພຽງຫັ້ນນະ ແຕ່ບ່າວນຶກກໍຍັງບໍ່ທັນໄດ້ຖາມເທື່ອເນາະ. ດຽວບັດນັ້ນຈຶ່ງຊິຖາມພໍ່ນ້ອງປາຍົງເນາະ ພໍ່ນ້ອງປາຍົງກໍວ່າໄດ້ຖາມແລ້ວເນາະ ແຕ່ບໍ່ຮູ້ວ່າລາຄາເທົ່າໃດຫັ້ນນະ. ຕ້ອງໄດ້ແປງທາງໄປອີກພີ່ນ້ອງເນາະ ໄດ້ແປງທາງໄປເນາະ ດຸດທາງໄປ ຈຶ່ງຮອດດິນຂອງນ້ອງປາຍົງ. ລົດແມັກໂຄແທ້ບໍ່ມີພີ່ນ້ອງເນາະ ມີແຕ່ລົດໄຖຟອດເນາະ ລົດໄຖນາຫັ້ນນະ. ດຽວເຮົາຖ້ານ້ອງປາຍົງ ພໍ່ແມ່ນ້ອງປາຍົງມາກ່ອນເນາະ. ປາຍົງຍິ້ມເດີ. ດີໃຈແລ້ວບັດນີ້ ໄດ້ດິນແລ້ວເນາະ. ຕິດແມ່ນ ເອົາ ມ້ຽນກ່ອນ ໂທລະສັບບໍ່ຕ້ອງຫຼິ້ນເດີ. ມາ ປຸມມາ. ແມ່ນ້ອງປາຍົງກໍມາຮອດເຮືອນແລ້ວເນາະ ກຳລັງເປັນຄົນດັງ ດັງໄຟ. ແມ່ນ້ອງປາຍົງກຳລັງເປັນຄົນດັງ ດັງໄຟ ກຳລັງຕົ້ມຕີນງົວພີ່ນ້ອງເນາະ. ຕົ້ມຈັກຊົ່ວໂມງແລ້ວ? ຕົ້ມເຊົ້ານີ້. ອໍ ໂດຍ ອາປົງກໍເມື່ອຍໂອເນາະ ຂຶ້ນພູໂອເນາະ ໄປເບິ່ງໄປແທກດິນນຳກັນ. ໂອ້ ມື້ນີ້ໄປທັງຄອບຄົວ ຍັງແຕ່ອ້າຍຫຼ້າ ອ້າຍຫຼ້າ ອ້າຍຫຼ້າໄປຫຍັງ? ໄປຮັບຈ້າງງັດມັນ. ໂອ້ ອ້າຍຫຼ້າໄປຫາເງິນບໍ່? ໂດຍ. ສັດເຮົາມີແຕ່ ເປັນຈັ່ງໃດ ເມື່ອຍບໍ່? ມາພີ້ ເມື່ອຍ ນັ່ງໄກ ໜາວ. ບໍ່ໜາວແລ້ວ ເມື່ອຍ. ຮະ? ຮ້ອນ. ຮ້ອນເນີ. ເອົ້າ ເມື່ອຄືນນີ້ໜາວບໍ່? FC ວ່າຄອມເມັນຄລິບບ່າວນຶກລົງມື້ເຊົ້ານີ້ ເຂົາວ່າທັກຫາບ່າວນຶກບໍ່ໄດ້ເນາະ ທັກຫາບ່າວນຶກທາງເຟສກໍໄດ້ເນາະ. FC ເພິ່ນວ່າຊິຝາກ ຊິໂອນເງິນໃຫ້ນ້ອງປາຍົງເນາະ ເຂົາຄອມເມັນຢູ່ຄລິບວ່າຊິໂອນເງິນມາຊ່ວຍເຫຼືອນ້ອງປາຍົງວ່າຊັ້ນເນາະ ແຕ່ FC ເພິ່ນວ່າສະແກນ QR code ຂອງລາຍບໍ່ໄດ້ເນາະ ບາງຄົນກໍໄດ້ ບາງຄົນກໍວ່າບໍ່ໄດ້ນະ FC ຫຼາຍຄົນກໍໄດ້ຢູ່ເນາະ ເພິ່ນກໍທັກມາທາງລາຍແດ່ ທັກມາທາງເຟສບຸກແດ່ເນາະ ເຟສບຸກຂອງບ່າວນຶກກໍຊື່ກັບບ່າວນຶກເຜົ່າໄປ ຄືອັນຊື່ຊ່ອງຢູທູບເລີຍເນາະ. ຄັນທັກທາງລາຍບໍ່ໄດ້ກໍທັກມາທາງເຟສບຸກກໍໄດ້ເນາະ. ເປັນຈັ່ງໃດນ້ອງປາຍົງ? ເປັນຈັ່ງໃດ ດີໃຈບໍ່? ດີ ໃຈເນາະ ບັດນີ້ເນາະ ລຽບຮ້ອຍແລ້ວ ບັດນີ້ນ້ອງປາຍົງ ມີແຕ່ກຽມຈົກ ກຽມສຽມໄປ ຂຸດທາງ ຂຸດ ປັບໜ້າດິນ ບັດນີ້ ປັບໜ້າດິນ. ຄັນບໍ່ປັບໜ້າດິນນີ້ ຕັ້ງດິນບໍ່ໄດ້ເດ້ ຕັ້ງໄດ້ ຄັນຕັ້ງແບບຄືເຮົາເຮັດຢູ່ອັນໄຮ່ເນາະ ມັນຈະມີອັນຫຍັງເກາະ ທາງລຸ່ມນີ້ເຮັດເສົາສູງໆເນາະ. ຄືຕູບໄຮ່ໄດ້ຢູ່. ພໍ່ບໍ່ມາເທື່ອບໍ່? ເພິ່ນຍັງມາແວ່ເຊົ້າ. ເອີ ໄປແວະເຮືອນແມ່ຍ່າບໍ່? ເຮືອນອາບໍ່? ເຮືອນອາ. ອໍ ແຕ່ມັນຢູ່ໄກນ້ຳເດ້ເນາະ. ໂອ້ ໄກແຮງພີ່ນ້ອງເນາະ. ປະມານ 200 ແມັດນີ້ແຫຼະ 200 300 ແມັດນີ້ແຫຼະ ໄກຈາກນ້ຳເນາະ. ແຕ່ບໍ່ເປັນຫຍັງເນາະ ແມ່ນດິນເຮົາແຫຼະເນາະ ບັດນີ້ເນາະ. ໄກກໍອົດເອົາ ເຕະນຳໄປ ຂຶ້ນພູເນາະ. ຕຶກດຽວກໍເມື່ອຍແລ້ວ ຕຶກດຽວນີ້ໝົດມື້ນີ້ບໍ່ຂຶ້ນ ບໍ່ຮອດເຮືອນຊ້ຳຕິເບິ່ງ. ໄຟຟ້າກໍໄກເນາະ ຄັນຊິຕໍ່ນຳເຂົາກໍໄກ. ຄັນຕໍ່ນຳເຂົາ ເຂົາໃຫ້ຕໍ່ບໍ່? ຕໍ່ໄຟນະ ຢູ່ລຸ່ມຫັ້ນນະ ໃຫ້ຕໍ່ຢູ່ບໍ່ເນາະ? ໄດ້ໄປລອງ ຈ່າຍຄ່າໄຟໃຫ້ເຂົາເນາະ. ຖາມກຸ່ມເຂົາ ເຂົາໃຫ້ຕໍ່ກຸ່ມເຂົາ. ເອີ ຕໍ່ຢູ່ກຸ່ມກໍໄດ້ເນາະ ແຕ່ບໍ່ຮູ້ວ່າຄ່າໄຟແນວໃດ ເຂົາໄລ່ແນວໃດນະ. ຄັນໃຫ້ເຮົາຈ່າຍເບິດເສັດ ບໍ່ລອດເນາະ. ເອີ ຄ່າໄຟແພງບໍ່ໄດ້ເດ້. ລອງຖາມເບິ່ງກຸ່ມ ໃຫ້ແມ່ບ້ານໄດ້ຖາມກໍໄດ້. Mej thaum ntawd yog tias tsis, ntawd ces muab peb los tshuav peb ua kiag. FC ຫຼາຍຄົນກໍວ່າຊິຊ່ວຍເຫຼືອນ້ອງປາຍົງຢູ່ເນາະ ແຕ່ທີ່ຜ່ານມານີ້ນ້ອງປາຍົງຍັງບໍ່ທັນມີດິນເປັນຂອງຕົວເອງຫັ້ນເທື່ອນະເນາະ. ຍັງບໍ່ທັນໄດ້ໄປວັດທີ່ດິນຫັ້ນ. ແລ້ວ FC ຜູ້ໃຈບຸນເພິ່ນກໍຫຼາຍທ່ານຫຼາຍຄົນຢູ່ ບໍ່ຮູ້ວ່າຊິຊ່ວຍຂັ້ນຕອນໃດກ່ອນຫັ້ນນະ. ເພາະວ່າຍັງບໍ່ມີດິນຂອງຕົວເອງເທື່ອເນາະ. ບັດນີ້ນີ້ແມ່ນ ກ່ອນອື່ນໝົດກໍເບິ່ງພໍ ໂອ້ ແນວຂອງມາຫຼາຍເລີຍ ກິນຕົ້ນຊ່ວຍ ສະຫຼຸບເນາະ. ວ່ານ້ອງອາປົງ ນີ້ເນາະ ໄປ ອັນນີ້ມີແຕ່ຂັ້ນຕອນທີໜຶ່ງ ກໍຖ້າມີອັນຜູ້ໃຈບຸນຊິຊ່ວຍນ້ອງປາຍົງອີກ ກໍມີແຕ່ເຊົ່າລົດເຂົາມາດຸດເນາະ ຈ້າງລົດອັນນັ້ນ ຈ້າງລົດໄຖມາດຸດເຮັດທາງ. ຄືວ່າຢູ່ຫັ້ນມັນມີດິນສາມຕອນ ແລ້ວເວລາເຮັດທາງນີ້ອອກຊ່ວຍກັນບໍ່ໄດ້ບໍ່? ທາງເສັ້ນເທິງແລ້ວບໍ່? ລົດ ອໍ ລົດຟອດມາໄດ້ບໍ່? ມາໄດ້ ມາໄດ້. ເອີ ມາໄດ້ເນາະ ຄັນມາທາງເທິງເນາະ. ມາໄດ້ ມາທາງລຸ່ມ. ອໍ ຄັນມາທາງລຸ່ມນີ້ຕ້ອງໄດ້ເຮັດທາງກ່ອນເນາະ. ບໍ່ ທາງລຸ່ມນະ ລຸ່ມບໍ່ມີເນາະ. ກອງຫົວນະ ກອງຫົວແທ້ກໍຕ້ອງໄດ້ເຮັດ ແຕ່ວ່າອັນໃຕ້ສັນພູລຸ່ມມັນມີເສັ້ນໜຶ່ງແລ້ວນີ້. ມານັ່ງລົມກັນເລື່ອງອັນກ່ອນ. FC ຫຼາຍຄົນກໍຊິຊ່ວຍເຫຼືອຢູ່ ແຕ່ທີ່ຜ່ານມານີ້ຍັງບໍ່ມີດິນເປັນຂອງຕົວເອງເທື່ອ ເພິ່ນກໍບໍ່ຮູ້ຊິຊ່ວຍຂັ້ນຕອນໃດເທື່ອນະເນາະ. ບັດນີ້ລາວ ເລື່ອງດິນກໍລຽບຮ້ອຍແລ້ວພີ່ນ້ອງເນາະ. ເຊັນແລ້ວແລ້ວເນາະ ຈ່າຍເງິນແລ້ວແລ້ວເນາະ ຄ່າດິນຫັ້ນເນາະ ເຮັດບົດບັນທຶກແລ້ວແລ້ວ. ຕໍ່ໄປນີ້ກໍ ໂດຍ ຕໍ່ໄປນີ້ກໍມີແຕ່ ຖ້າມີຜູ້ໃຫຍ່ໃຈບຸນເພິ່ນຢາກຈະຊ່ວຍເຫຼືອນ້ອງປາຍົງອີກ ກໍມີແຕ່ຊິຈ້າງລົດໄຖຟອດເຂົ້າມາປັບໜ້າດິນ ປັບໜ້າດິນ ແລ້ວກໍຕໍ່ໄປກໍຊິປຸກເຮືອນ ກຽມເຂົ້າປ່າໄປຕັດໄມ້ໄຜ່ໄມ້ບົງ. ເອີ ບໍ່ມີເດ້ ຂ້ອຍຊິໃສ່ນະ ສີຈີມາ. ເອີ ເລີກໄປ ໂຊໂທລະໄປ ກະສີຄືວ່າເພິ່ນຄ່ອຍ ເພິ່ນຊ່ວຍ ບໍ່ເຮົາ ກະສີຫັ້ນກໍໄດ້ແລ້ວ. ບໍ່ຄ່ະ ຖ້າມີອັນຜູ້ໃຫຍ່ໃຈບຸນຢາກຈະຊື້ສັງກະສີຊ່ວຍ ຂອບໃຈນ້ອງປາຍົງ. ຖ້າມີຜູ້ໃຫຍ່ໃຈບຸນຢາກຊ່ວຍນ້ອງເຮັດປຸກເຮືອນນີ້ກໍຊື້ສັງກະສີມາເຮັດເຮືອນທຳມະດາກ່ອນກໍໄດ້. ເຮັດເຮືອນທຳມະດາເອົາໄດ້ ເຮັດທຳມະດາກ່ອນກໍໄດ້. ຄືເຮືອນນ້ອງໃໝ່ພີ່ນ້ອງເນາະ ເຮືອນນ້ອງໃໝ່ກໍ ໂອ້ ຄັນຊິວ່າເຮືອນທຳມະດາກໍເກືອບຊິບໍ່ທຳມະດາແລ້ວໃດ໋ ໝົດເກືອບ 30 ລ້ານພຸ້ນ ຍັງຊື້ໄມ້ ໄມ້ແພງແດ່ ໄມ້ແປ້ນຫັ້ນນະ. ໄດ້ສັ່ງເຂົາ ເຮືອນນ້ອງໃໝ່ພີ່ນ້ອງເນາະ ຢູ່ບ້ານຫ້ວຍສະແງມ ມັນກໍ 20 30 ລ້ານພຸ້ນແຫຼະ. ກໍຊິໄລ່ຄ່າ ໂອ້ ມີຫຼາຍຢ່າງເນາະ. ພໍ່ ຊື້ເລັກໆນ້ອຍໆໄປ. ສັງກະສີ ເດນກໍມາລີ ນີ້ມາລີພົນຕ້ອງລະສອງກາ. ສັງກະສີກໍແຜ່ນເທົ່າໃດ? ແຜ່ນສັງກະສີລາວກໍ 70 ນີ້ແຫຼະ 70 80 ຕໍ່ແຜ່ນໜຶ່ງ. ເທົ່າໃດ? 12 ຟຸດບໍ່? 3 ແມັດ. ຄັນສັງກະສີໄທນີ້ກໍແສນປາຍ ສັງກະສີໄທ. ເດີ ກິນກ່ອນເດີ ພໍເດີ. ໂດຍ. ກິນກ່ອນເມົາກ່ອນເລີຍ. ກິນນ້ອຍບໍ່ເມົາ. ສະຫຼຸບແລ້ວນີ້ ມື້ນີ້ນະ ກິນເບຍນີ້ ເບຍ ນ້ຳສົ້ມ. ແມ່ກໍຕ້ອງນອນເນາະ. ອາຈິ ອາຈິ ວ່າ ຍັງຫຍາບຢູ່ບໍ່ອັນນີ້ນະ? ຫຍາບ ນີ້ແຕ່ໃກ້ໆ ໝູ່ຕິດຕາວ່າ ໄກ່ແມ່ກໍວ່າມັນໜີໝົດວ່າຊັ້ນ. ມື້ໜ້າໄອ້ໜຸ່ມມາເອົາໃໝ່ກໍໄດ້. ຕອນແລງມາເອົາກໍໄດ້ລູກ. ເປັນຫຍັງ? ຕອນແລງຄ່ຳແລ້ວມາເອົາເລີຍ. ພໍ່ແມ່ນ້ອງປາຍົງ ນ້ອງປາຍົງຊິເອົາໄກ່ໃຫ້ບ່າວນຶກເນາະ 100 ໂຕວ່າຊັ້ນ. 1000 ໂຕນະ. 1000 ໂຕ ອີປົວໂຕ. ແມ່ນບໍ່? ແມ່ນ 100 ມັນອີປົວນີ້. ແມ່ນ. 400 ກໍສີ່ໂຕ 400 ສີ່ຕື້ ສີ່ຕື້ໂຕນີ້. ຕອນແລງເຮົາລຸກມາເອົາເດີ ຕອນແລງມາເອົາ ຢ້ານຄ້າງໄວ້ມື້ອື່ນມັນອອກຕື່ມແຫຼະ. ຈັກໜ້ອຍກໍຊິໄປຫຼິ້ນນຳນ້ອງປາເຢັກນະພີ່ນ້ອງເນາະ. ວັນນີ້ກໍໄປຫຼິ້ນນຳ ທີ່ຜ່ານມາກໍ FC ກໍຊິຊ່ວຍນ້ອງປາຍົງກໍຫຼາຍຄົນຢູ່ເດ້ ແຕ່ບໍ່ຮູ້ຊິເລີ່ມເຮັດແນວໃດເນາະ. ນ້ອງປາຍົງຍັງບໍ່ມີດິນເປັນຂອງຕົວເອງເທື່ອ ຄັນຊິເຮັດຫ້ອງນ້ຳໃຫ້ກໍມື້ໜ້າແລ້ວກໍບໍ່ໄດ້ຢູ່ຄືເກົ່າ ຄັນຊິເຮັດຢູ່ນີ້ຫັ້ນນະ. ດິນຂອງອາເດ້ ເຂົາກໍຍັງບໍ່ຊ່ວຍເທື່ອ ຫ້ອງນ້ຳອີ່ຫຍັງຕ່າງໆ. ຢູ່ບ່ອນດິນໃໝ່ນີ້ກໍເຮັດຫ້ອງນ້ຳກໍສ່ຳກັບບໍ່ເຮັດເດ້ເນາະ ມັນຢູ່ໃກ້ນ້ຳເນາະ ບໍ່ໄດ້ຢູ່ໝໍ້ນ້ຳເດ້. ແລ້ວກໍຂໍນ້ຳມັນກ່ອນ. ຄັນບໍ່ມີນ້ຳນີ້ຢູ່ບໍ່ໄດ້ ບໍ່ຂໍນ້ຳກ່ອນນີ້ບໍ່ໄດ້. ຕ້ອງໃຫ້ໄດ້ນ້ຳກ່ອນ. ຂໍນ້ຳ ຂໍນຳ FC ຜູ້ໃຈບຸນຫັ້ນແຫຼະ ຂໍເພິ່ນຊ່ວຍນ້ຳມັນ. ໂດຍເນາະ. ຢາກຂໍເພິ່ນຊ່ວຍນ້ຳແຫຼະກ່ອນ. ມີນ້ຳຈິດນ້ຳໃຈເນາະ ມີຈິດໃຈສັດທາຢາກຊ່ວຍເຫຼືອເລື່ອງນ້ຳພີ່ນ້ອງເນາະ ແຕ່ບໍ່ຮູ້ວ່າຊິເຮັດແນວໃດເນາະ. ຄັນເຈາະນ້ຳບາດານນີ້ກໍ ໂອ້ ແພງພີ່ນ້ອງເນາະ 12,000 ກວ່າບາດພີ່ນ້ອງເນາະ. ຖ້າເປັນເງິນກີບກໍ 15 16 ລ້ານ 17 ລ້ານພຸ້ນພີ່ນ້ອງເນາະ. ອ້າຍນຶກກໍຊື້ເລກຕະຫຼອດ ເລກຫົກໂຕບໍ່ຖືກຈັກເທື່ອ. ເລກຫົກໂຕໃຄແດ່. ຊິເຈາະນ້ຳບາດານໃຫ້ນ້ອງປາຍົງຢູ່ ຖືກເລກ 800 ລ້ານເນາະ. ເນາະ ໃຜຢາກຊ່ວຍເຫຼືອນ້ອງປາຍົງເພີ່ມເຕີມເນາະ. ດິນນີ້ກໍແມ່ນອ້າຍປີຊາເພິ່ນເນາະ ຊື້ໃຫ້ 3 ລ້ານ ຫຼືວ່າ 5,000 ບາດພີ່ນ້ອງເນາະ ກໍມອບໃຫ້ຜູ້ໃຫຍ່ບ້ານເພິ່ນແລ້ວ. ເຮົາຈະໄປເຈາະອີ່ຫຼີເຮົາ ປຸງກິນນຳ. ຮະ? ກິນ ກິນອັນນີ້ຫຼາຍ ມັນ ໄອ້ຕັບໄອ້ບໍ່ຄ່ອຍດີ ຕັບມັນອ່ອນເພຍ. ຫື? ບໍ່ ນ້ອງອີເບກເອົາກິນໜ້ອຍໜຶ່ງ. ແມ່ນ ບໍ່ແມ່ນດອກ ເອົາກິນຫຼາຍບໍ່ໄດ້ນີ້ ມັນພົກໜຽວ ມັນບໍ່ຄ່ອຍດີ. ກິນລູກໂພດນຳ. ອາປົງບໍ່ກິນນະ. ແມ່ກໍບໍ່ເອົາແມ່. ບໍ່ຊ່ວຍກັນ. ໂດຍ ໂອເຄ. ມັນຕ້ອງຈະແມ່ ມັນຈະແມ່ ແມ່ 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 ເອົາໄປຊິກັນນະ. ຊິກິນເຂົ້າກ່ອນ. ກິນເຂົ້າກ່ອນ ກິນເຂົ້າກ່ອນ. ດຽວ ມາ ໃຫ້ພໍ່ນັ່ງນີ້ບຶດໜຶ່ງກ່ອນ. ແມ່ເດ້ ມາຂອບໃຈອັນຜູ້ໃຫຍ່ເພິ່ນກ່ອນເນາະ. ມານັ່ງເປັນແຖວເຮົາຢູ່ນີ້ເນາະ. ຂາດແຕ່ໄອລາເນາະ ໄອລາໄປຫາເງິນເດີ. ໂດຍ ຜູ້ໃດຊິອວຍພອນໃຫ້ຜູ້ໃຫຍ່ໃຈບຸນເພິ່ນ ນ້ອງອາປົງນະ. ອາປົງເດ້ ປາຍົງ. ປາຍົງເນາະ. ເອົາ ປາຍົງ ສອງຄົນເລີຍ. ນັ່ງ ແນວໜຶ່ງໃຫ້ ເອົາມາ ນົບກັນ ໂດຍ ມາ ອ້າວ ອວຍພອນໃຫ້ຜູ້ໃຫຍ່ໃຈບຸນເພິ່ນແດ່ເນາະ. ຂໍອວຍພອນໃຫ້ຜູ້ໃຈບຸນ ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນຮຸ່ງເຮືອງ ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ. ໂດຍ ສາທຸ. ນ້ອງປາຍົງເດ້ ນ້ອງປາຍົງອວຍພອນໄດ້ບໍ່? ເອີ ປາຍົງບໍ່ຄ່ອຍເປັນແມ. ຂອບໃຈຊື່ກໍໄດ້. ຂອບໃຈຫຼາຍໆ ອວດເຈົ້າເຕ້ຍ ໆ. ນ້ອງຂອບໃຈຂອບຄຸນຜູ້ໃຫຍ່ໃຈບຸນ ໂດຍ ທີ່ຊ່ວຍເຫຼືອນ້ອງເດີ. ໂດຍ. ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນຮຸ່ງເຮືອງ ໃຫ້ລ່ຳໃຫ້ລວຍເດີ. ສາທຸ. ໂດຍ ສາທຸເນາະ. ພ ພໍ່ໄດ້ອວຍພອນໃຫ້ ພໍ່ອວຍພອນບໍ່ເປັນ. ຂອບໃຈອວຍເຈົ້າກ່ອນ. ຂອບໃຈເດີ ໂດຍ ອວຍເຈົ້າເດີ. ໂດຍ ຂອບໃຈໃຫ້ຜູ້ໃຈບຸນເດີ. ໂດຍ ກໍ ທີ່ມາຊ່ວຍລູກຊ່ວຍຫຼານ ທີ່ວ່າຜູ້ທີ່ທຸກຍາກເດີ. ຂອບໃຈຫຼາຍໆເດີ. ຂອບໃຈອ້າຍປີຊາເພິ່ນເນາະ. ອ້າຍປີຊາເພິ່ນກໍຍັງເບິ່ງແຍງຢູ່ເນາະ. ເບິ່ງແຍງ. ແມ່ນ ຊື້ດິນກໍແມ່ນເງິນຂອງອ້າຍປີຊາເນາະ ແລ້ວກໍມີຫຼາຍໆຄົນເດ້ ອ້າຍວຸດທິສັກ ແລ້ວກໍ ໂອ້ ບໍ່ຈື່ເນາະ ມີ FC ຜູ້ໃຫຍ່ໃຈບຸນເພິ່ນຫຼາຍຄົນເນາະ ຊ່ວຍນ້ອງປາຍົງທີ່ຜ່ານມາເນາະ ທີ່ກໍຝາກເງິນໃຫ້ບ່າວນຶກ ໃຫ້ບ່າວນຶກເປັນສະພານບຸນໃຫ້ເນາະ ກໍມີຫຼາຍຄົນຢູ່ ເປັນ 10 20 ຄົນພຸ້ນແຫຼະພີ່ນ້ອງເນາະ. ບ່າວນຶກກໍບໍ່ຈື່ຊື່ໝົດຫັ້ນນະເນາະ. ກໍຂອບໃຈຂອບຄຸນຜູ້ໃຫຍ່ໃຈບຸນເພິ່ນເບິດສູ່ຄູ່ສູ່ຄົນນັ້ນແຫຼະເນາະ. ຂໍໃຫ້ເພິ່ນຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍເນາະ ຊື້ໄດ້ຂາຍໝານ ໃຫ້ອາຍຸໝັ້ນຂວັນຍືນເບິດສູ່ຄູ່ສູ່ຄົນເດີ. ສາທຸ. ໂດຍ ເອົາ ວັນນີ້ກໍຊິກິນເຂົ້າແມ່ນບໍ່? ໂດຍເນາະ ປາຍົງຮຽນບ່ອນນີ້ແລ້ວກໍພັກຜ່ອນນີ້. ໂດຍ ເອົາ ສຳລັບຄລິບນີ້ກໍຊິຂໍປິດຄລິບໄວ້ສ່ຳນີ້ກ່ອນເນາະ ແລ້ວເຈີກັນໃນ EP ຕໍ່ໄປເນາະ. EP ຕໍ່ໄປກໍຊິເບິ່ງນ້ອງອາປົງໄປຂຸດດິນແລ້ວບັດນີ້ເນາະ ໄປປັບດິນ ຊິປຸກເຮືອນແລ້ວເນາະ. ໂອເຄເນາະ ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ເອົາ ລາໄປກ່ອນເນາະ ຄລິບນີ້ເນາະ. ເຈີກັນຄລິບຕໍ່ໄປ. ໂດຍ ບາຍບາຍ. ບາຍ. ໂດຍ ບາຍ.